ໃນປັດຈຸບັນກະຊວງການເງິນຕຽມທີ່ຈະອອກພັນທະບັດຂອງລັດຖະບານຊຸດໃໝ່ ເຊິ່ງວ່າເອົາໃຈນັກລົງທຶນສຸດໆເນາະ ກໍຄືອອກທັງໝົດສີ່ສະກຸນເງິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພັນທະບັດຂອງລັດຖະບານທີ່ກະຊວງການເງິນກຳລັງຕຽມທີ່ຈະອອກໄວໆນີ້ເນາະ, ເຊິ່ງເໝາະສຳລັບທ່ານທີ່ວ່າຕ້ອງການຢາກຈະລົງທຶນຄວາມສ່ຽງຕ່ຳ ແລະ ໃຫ້ຜົນຕອບແທນຄ່ອນຂ້າງທີ່ຈະສູງເນາະ, ເພາະວ່າເພິ່ນອອກມານີ້ເອົາໃຈນັກລົງທຶນສຸດໆ, ອອກມາທັງໝົດສີ່ສະກຸນເງິນເລີຍທີດຽວເນາະ. ເມື່ອກ່ອນກໍຈະອອກແຕ່ເງິນກີບ, ແຕ່ວ່າໃນປັດຈຸບັນກໍຈະມີເງິນກີບ, ເງິນບາດ, ເງິນໂດລາ ແລະ ເຊີໄພສຸດໆ ກໍຄືຈະມີສະກຸນເງິນຢວນນຳເນາະ, ເຊິ່ງວ່າຫຼາຍທ່ານທີ່ວ່າມີເງິນຢວນຢູ່ໃນຄອບຄອງ ກໍຢ່າລືມມາລົງທຶນກັບພັນທະບັດຂອງລັດຖະບານທີ່ກຳລັງຈະອອກເນາະ. ເພື່ອບາງເທື່ອເນາະ ສຳລັບທ່ານທີ່ວ່າຢາກຈະລົງທຶນໃນພັນທະບັດ ແຕ່ຍັງບໍ່ຮູ້ວ່າພັນທະບັດແມ່ນຫຍັງເນາະ, ໂດຍສະເພາະຜູ້ເຖົ້າຜູ້ແກ່ຢູ່ຕາມບ້ານຕາມຊ່ອງ, ໂດຍສະເພາະພະນັກງານບຳນານທີ່ເພິ່ນມີເງິນເກັບ ຢາກຈະລົງທຶນ ແຕ່ອາດຈະບໍ່ຮູ້ວ່າພັນທະບັດລັດຖະບານແມ່ນຫຍັງເນາະ. ພັນທະບັດລັດຖະບານກໍຄືຕາສານໜີ້ເນາະ, ອອກໂດຍກະຊວງການເງິນໃນນາມຂອງລັດຖະບານເນາະ, ເປັນການລະດົມທຶນຈາກສັງຄົມ, ບຸກຄົນ, ນິຕິບຸກຄົນ, ລວມທັງໜ່ວຍລົງທຶນຕ່າງໆເນາະ. ການອອກພັນທະບັດແຕ່ລະຄັ້ງກໍຈະມີນະໂຍບາຍແຕກຕ່າງກັນໄປ, ລວມທັງອັດຕາດອກເບ້ຍທີ່ຈະໄດ້ ແລະກະກຳນົດໄຖ່ຖອນ. ເວົ້າງ່າຍໆກໍຄືລັດຖະບານຢືມເງິນຈາກສັງຄົມ ໃຫ້ຜົນຕອບແທນເປັນອັດຕາດອກເບ້ຍນັ້ນເອງເນາະ. ເຊິ່ງວ່າຫຼາຍທ່ານອາດຈະຍັງບໍ່ຮູ້ ແຕ່ວ່າຢາກລົງທຶນເນາະ, ທ່ານໃດທີ່ວ່າມີເງິນ ຢ່າປ່ອຍໃຫ້ມັນເສື່ອມຄ່າໄປລ້າໆເນາະ, ເອົາໄປລົງທຶນກັບພັນທະບັດລັດຖະບານ ຮອດກຳນົດໄຖ່ຖອນ ແລ້ວກໍຈະໄດ້ດອກເບ້ຍມາຄືກັບການຝາກເງິນເນາະ. ຄືມູນຄ່າພັນທະບັດທີ່ຈະຈຳໜ່າຍພາຍໃນປີ 2025 ເນາະ, ທີ່ຈິງນີ້ການອອກພັນທະບັດຂອງລັດຖະບານລາວນີ້ກໍຄືອອກມາເລື້ອຍໆຫັ້ນແຫຼະ, ແຕ່ວ່າຊ່ວງກ່ອນມັນກໍຈະມີແຕ່ເງິນກີບ, ເງິນບາດ ແລ້ວກະບາງຊ່ວງກໍມີໂດລານຳ, ແລ້ວກະລ່າສຸດທີ່ຈະອອກໃນປີ 2025 ນີ້ກໍຄືມີເງິນຢວນເນາະ, ອັນນີ້ກໍຖືວ່າເຊີໄພສຸດໆເນາະ. ສຳລັບມູນຄ່າພັນທະບັດທີ່ຈະອອກທັງໝົດພາຍໃນປີ 2025 ກໍຄືສະກຸນເງິນກີບຢູ່ທີ່ 2,700 ຕື້ເນາະ, 2,700 ຕື້ ກໍຄື 2,700,000 ລ້ານກີບເນາະ. ຢ້ຳຄືນ ສຳລັບເງິນກີບກໍຄື 2,700 ຕື້ເນາະ, ກໍຄື 2,700,000 ລ້ານກີບເນາະ. ອັນນີ້ກໍຄືສະກຸນເງິນກີບທີ່ຈະອອກເນາະ ແລະ ຕໍ່ມາກໍຄືສະກຸນເງິນໂດລາສະຫະລັດ ຫຼືວ່າເງິນໂດລານັ້ນເອງເນາະ, ກໍຄືຈຳນວນ 100 ລ້ານໂດລາສະຫະລັດເນາະ ສຳລັບພັນທະບັດສະກຸນເງິນໂດລາ ແລະ ບັດນີ້ສະກຸນເງິນບາດຂອງໄທກໍຄືຈຳນວນ 6,500 ລ້ານບາດ, 6,500 ລ້ານບາດ ສຳລັບສະກຸນເງິນບາດຂອງໄທເນາະ ແລະ ສຸດທ້າຍເນາະ ກໍຄືສະກຸນເງິນຢວນ ຈຳນວນ 200 ລ້ານຢວນເປັນຕົ້ນເນາະ, 200 ລ້ານຢວນເນາະ ສຳລັບສະກຸນເງິນຢວນຂອງຈີນເນາະ. ສຳລັບທ່ານໃດທີ່ວ່າມີເງິນຢວນ ຢ່າລືມມາລົງທຶນເນາະ, ເພາະວ່າຕອນນີ້ສັງຄົມລາວເຮົານີ້ກໍຕ້ອງການເງິນຢວນຄ່ອນຂ້າງທີ່ຈະຫຼາຍເນາະ. ອັນນີ້ກໍຖືວ່າເປັນການເອົາໃຈນັກລົງທຶນສຸດໆເນາະ, ເພາະວ່າອອກມາຕັ້ງສີ່ສະກຸນເນາະ, ເພາະວ່າເມື່ອກ່ອນເຮົາສູງສຸດກໍຄືສາມ ແຕ່ວ່າເງິນຢວນມານຳນີ້ກໍຖືວ່າເປັນຫຍັງທີ່ເຊີໄພສຸດໆເນາະ, ເພາະວ່າກ່ອນໜ້ານີ້ບໍ່ມີເນາະ. ບໍ່ວ່າທ່ານຈະຖືຄອງເງິນສະກຸນໃດຢູ່ກໍຕາມເນາະ, ສາມາດທີ່ຈະລົງທຶນໄດ້ສະດວກສະບາຍ, ເພາະວ່າໃນປັດຈຸບັນເຮົາກໍເຫັນໄດ້ຊັດເຈນແລ້ວວ່າ ເງິນຢວນນີ້ກໍຄ່ອນຂ້າງທີ່ຈະມີບົດບາດໃນລະບົບເສດຖະກິດຂອງລາວ, ເພາະວ່າດຽວນີ້ຄົນລາວຈະຫັນມາຄ້າຂາຍກັບຄົນຈີນຫຼາຍຂຶ້ນ, ສະນັ້ນຄວາມຕ້ອງການເງິນຢວນກະຫຼາຍຂຶ້ນເຊັ່ນດຽວກັນ ແລະກະເງິນຢວນທີ່ໝູນວຽນໃນບ້ານເຮົາກະຄ່ອນຂ້າງຫຼາຍເຊັ່ນດຽວກັນເນາະ. ບໍ່ວ່າທ່ານຈະຖືເງິນກີບ, ເງິນບາດ, ເງິນໂດລາ ຫຼືວ່າເງິນຢວນ, ທ່ານກະສາມາດລົງທຶນໄດ້ງ່າຍເນາະ. ທ່ານໃດທີ່ວ່າມີເງິນຫຼາຍແຕ່ວ່າໃຊ້ນຳບໍ່ທັນເນາະ, ຫາເຂົ້າຫາເຂົ້າແລ້ວກະບໍ່ໄດ້ໃຊ້ແບບນີ້ ກະຢ່າລືມໄປຊື້ພັນທະບັດລັດຖະບານເນາະ, ເພາະວ່າຄັນເຮົາປ່ອຍໄວ້ຊື່ໆ ມັນກະຈະເສື່ອມຄ່າລົງ, ໂດຍສະເພາະເງິນກີບຂອງເຮົາ ຖ້າວ່າເຮົາຖືໄວ້ລ້າໆເນາະ ມັນກະຈະເສື່ອມຄ່າລົງໄປເລື້ອຍໆເລື້ອຍໆ. ສະນັ້ນ ຢ່າລືມໄປລົງທຶນໃນຫົວໜ່ວຍທຸລະກິດຕ່າງໆ ຫຼືວ່າລົງທຶນໃນພັນທະບັດຂອງລັດຖະບານນີ້ ກະຈະເຮັດໃຫ້ທ່ານຫຼີກລ່ຽງຄວາມສ່ຽງໄດ້ດີເນາະ. ຄືລົງທຶນໃນພັນທະບັດນີ້ ມັນເໝາະກັບຜູ້ທີ່ວ່າບໍ່ຢາກເຮັດຫຍັງເນາະ, ກໍຄືບໍ່ຢາກໄປວຸ່ນວາຍກັບທຸລະກິດ, ບໍ່ຢາກວິ່ງເຕັ້ນນີ້ນັ້ນເນາະ, ກໍຄືຢາກກິນດອກເບ້ຍ. ແຕ່ຖ້າວ່າໄປຝາກເປັນເງິນຝາກຂອງທະນາຄານ ມັນກໍຈະໄດ້ດອກເບ້ຍທີ່ຕ່ຳ. ສະນັ້ນເນາະ ແນະນຳເນາະ ສຳລັບຜູ້ທີ່ວ່າຢາກຈະລົງທຶນ ແຕ່ວ່າບໍ່ຢາກໃຫ້ມັນມີຄວາມສ່ຽງຫຼາຍ, ຢາກໄດ້ຜົນຕອບແທນຫຼາຍ, ຢ່າລືມມາລົງທຶນກັບພັນທະບັດລັດຖະບານ. ອັນນີ້ຄືຜົນຕອບແທນຄ່ອນຂ້າງທີ່ຈະສູງ ເມື່ອທຽບໃສ່ກັບເງິນຝາກຂອງທະນາຄານທົ່ວໄປເນາະ. ແລະ ສຳລັບລາຍລະອຽດຂອງອັດຕາດອກເບ້ຍ ແລະກະກຳນົດການໄຖ່ຖອນ ຍັງບໍ່ມີອອກມາເທື່ອເນາະ, ເພາະວ່າໂຕນີ້ເຮົາໄດ້ຂ່າວມາຈາກແຟນເພຈຂອງໜັງສືພິມລາວພັດທະນາ, ເພິ່ນຍັງບໍ່ທັນມີການແຈ້ງອັດຕາດອກເບ້ຍທີ່ຈະໄດ້ ແລະກະກຳນົດການໄຖ່ຖອນ, ບໍ່ຮູ້ວ່າອາຍຸຍາວສ່ຳໃດເນາະ. ຖ້າວ່າມີຄວາມຄືບໜ້າໃນເລື່ອງນີ້ ເຮົາຈະມາລາຍງານເພີ່ມເຕີມ, ເພາະວ່າໃນປັດຈຸບັນເຮົາມີແຕ່ໄດ້ຂໍ້ມູນມາພຽງເທົ່ານີ້, ກໍຄືຈະມີການອອກພັນທະບັດຊຸດໃໝ່ສີ່ສະກຸນເງິນເນາະ. ທ່ານໃດທີ່ຢາກຈະລົງທຶນເນາະ ກຽມເງິນໄວ້ເລີຍ, ເພາະວ່າອີກບໍ່ດົນເນາະ ຄາດວ່າອີກບໍ່ດົນນີ້ກໍຈະມີການເປີດໃຫ້ຈອງຢ່າງແນ່ນອນ ແລະກະຈະຂາຍຜ່ານຕະຫຼາດຫຼັກຊັບລາວ ແລະກະອາດຈະມີທະນາຄານຕົວແທນອື່ນໆ ຄືກັບຊ່ວງທີ່ຜ່ານມາແຕ່ລະຄັ້ງເນາະ. ເນາະ. ແລະ ທີ່ຜ່ານມາລັດຖະບານລາວໄດ້ອອກພັນທະບັດມາແລ້ວຫຼາຍເທື່ອ ແລະ ກໍປະສົບຄວາມສຳເລັດທຸກເທື່ອທີ່ອອກພັນທະບັດເນາະ, ກໍຄືອອກໄປແລ້ວເນາະ ກໍສາມາດທີ່ຈະໃຊ້ໜີ້ ໃຊ້ຕົ້ນທຶນ ໃຊ້ດອກເບ້ຍໄດ້ທັງໝົດຕາມກຳນົດເວລາເນາະ, ກໍຄືບໍ່ໄດ້ລ່າຊ້າແມ້ແຕ່ຄັ້ງດຽວເນາະ. ໃນວັນທີ 14 ມີນາ ປີ 2025 ທີ່ກະຊວງການເງິນຖະແຫຼງຂ່າວກ່ຽວກັບການຈຳໜ່າຍພັນທະບັດຂອງລັດຖະບານຊຸດໃໝ່ສົກປີ 2025 ອອກໂດຍກະຊວງການເງິນຜ່ານຕະຫຼາດຫຼັກຊັບລາວ. ທ່ານ ວິເລດ ກິນນາວົງ ເນາະ ຫົວໜ້າກົມໜີ້ສິນສາທາລະນະ ກະຊວງການເງິນ ກ່າວວ່າ ກະຊວງການເງິນໄດ້ອອກພັນທະບັດລັດຖະບານຜ່ານຕະຫຼາດຫຼັກຊັບຂອງລາວເນາະ ປີນີ້ໄດ້ກ້າວເຂົ້າສູ່ປີທີ 8 ແລ້ວ, ເຊິ່ງເລີ່ມຕັ້ງແຕ່ປີ 2018 ຫາປີ 2025 ເຊິ່ງເຫັນວ່າການຈຳໜ່າຍພັນທະບັດຂອງລັດຖະບານຜ່ານຕະຫຼາດຫຼັກຊັບລາວ ໄດ້ມີຜົນຕອບຮັບເປັນຢ່າງດີຈາກຜູ້ລົງທຶນທັງພາຍໃນ ແລະ ກະຕ່າງປະເທດ, ທັງບຸກຄົນ ແລະ ກະນິຕິບຸກຄົນເນາະ. ໃນໄລຍະຜ່ານມາ, ກະຊວງການເງິນໄດ້ຮ່ວມມືກັບຕະຫຼາດຫຼັກຊັບລາວ ແລະ ກະບໍລິສັດຫຼັກຊັບ ທຄຕລ ກທ ຈຳກັດເນາະ ແລະ ກະບໍລິສັດຫຼັກຊັບລາວຈີນມະຫາຊົນ ແລະ ບໍລິສັດຫຼັກຊັບ LDBS ໃນການຈຳໜ່າຍພັນທະບັດຂອງລັດຖະບານທີ່ອອກຈຳໜ່າຍໂດຍກະຊວງການເງິນຜ່ານຕະຫຼາດຫຼັກຊັບລາວ ເລີ່ມຕັ້ງແຕ່ປີ 2018. ເບື້ອງຕົ້ນເນາະ ພວກເຮົາໄດ້ມີການຈຳໜ່າຍພັນທະບັດລັດຖະບານສະກຸນເງິນກີບເທົ່ານັ້ນ. ຕໍ່ມາຈຶ່ງໄດ້ມີການອອກຈຳໜ່າຍສະກຸນເງິນໂດລາໃນປີ 2020, ສະກຸນເງິນບາດໃນປີ 2023 ແລະ ສະກຸນເງິນຢວນໃນປີ 2024 ຕາມລຳດັບເນາະ, ເຊິ່ງວ່າມາຮອດປັດຈຸບັນ ກະຊວງການເງິນກໍໄດ້ອອກຈຳໜ່າຍພັນທະບັດຜ່ານຕະຫຼາດຫຼັກຊັບ ລວມມີສະກຸນເງິນເນາະ ສີ່ສະກຸນເງິນເນາະ ກໍຄືເງິນກີບ 11,400 ຕື້ເນາະ ກີບ ແລະກະສະກຸນເງິນໂດລາກໍຄື 350 ລ້ານໂດລາສະຫະລັດ ແລະກະສະກຸນເງິນບາດ 15,500 ລ້ານບາດ ແລະກະສະກຸນເງິນຢວນກໍຄື 500 ລ້ານຢວນນັ້ນເອງເນາະ. ແລະ ຜ່ານມາກະຊວງການເງິນໄດ້ປະຕິບັດພັນທະໃນການຈ່າຍຕົ້ນທຶນ ແລະກະດອກເບ້ຍໃຫ້ຜູ້ລົງທຶນຢ່າງເຄັ່ງຄັດ ໂດຍຄົບຕາມຈຳນວນ ແລະ ຖືກຕ້ອງຕາມເວລາທີ່ກຳນົດໄວ້ ເຊິ່ງບໍ່ມີການຜິດນັດຊຳລະເກີດຂຶ້ນຈັກຄັ້ງ ຫຼືວ່າບໍ່ຜິດນັດການຊຳລະແມ້ແຕ່ຄັ້ງດຽວ. ນີ້ແມ່ນຂີດໝາຍສຳຄັນອັນໜຶ່ງທີ່ເຮັດໃຫ້ຜູ້ລົງທຶນເຊື່ອໝັ້ນ ແລະກະເລືອກລົງທຶນໃນພັນທະບັດຂອງລັດຖະບານ. ທ່ານ ວິເລດ ກິນນາວົງ ເນາະ ໄດ້ກ່າວຕື່ມອີກວ່າ ທາງກະຊວງການເງິນຂໍຊົມເຊີຍບັນດາທ່ານ ແລະ ທຸກໆພາກສ່ວນທີ່ເອົາໃຈໃສ່ໃນການຮ່ວມມືໃນການຈຳໜ່າຍພັນທະບັດຂອງລັດຖະບານ ປະສົບຜົນສຳເລັດ 7 ປີຜ່ານມາ. ຈາກຜົນງານອັນໂດດເດັ່ນຜ່ານມາ, ທາງກະຊວງການເງິນຈຶ່ງໄດ້ເຫັນດີສືບຕໍ່ໃຫ້ມີເນາະ ຈຶ່ງໄດ້ເຫັນດີສືບຕໍ່ໃຫ້ມີການຈຳໜ່າຍພັນທະບັດລັດຖະບານໃນປີ 2025 ຜ່ານຕະຫຼາດຫຼັກຊັບລາວເນາະ. ອັນນີ້ກໍຄືຂໍ້ມູນດີໆສຳລັບທ່ານໃດທີ່ວ່າຕ້ອງການຢາກຈະລົງທຶນທີ່ມີຄວາມສ່ຽງຕ່ຳ ແຕ່ໃຫ້ຜົນຕອບແທນທີ່ສູງເນາະ, ກໍຄືໃນຊ່ວງທີ່ຜ່ານມານີ້ເພິ່ນບໍ່ເຄີຍຜິດນັດຊຳລະແມ້ແຕ່ຄັ້ງດຽວ. ສະນັ້ນເນາະ ເປັນການລົງທຶນທີ່ປອດໄພ. ທ່ານໃດທີ່ວ່າຖືເງິນກີບ ຫຼືວ່າເງິນສະກຸນໃດກໍຕາມເນາະ, ໂດຍສະເພາະເງິນກີບນີ້ຢ່າປ່ອຍໄວ້ລ້າໆເນາະ, ເພາະວ່າເງິນກີບເຮົາເສື່ອມຄ່າຕະຫຼອດ. ສະນັ້ນ ຢາກໃຫ້ລົງທຶນໃນພັນທະບັດຂອງລັດຖະບານເນາະ, ຕົວນີ້ກໍຈະຊ່ວຍຊຸກຍູ້ໃນການແກ້ໄຂບັນຫາບ້ານເມືອງ ແລະກະໃນການແກ້ໄຂບັນຫາເສດຖະກິດເນາະ, ເພາະວ່າເງິນທີ່ໄດ້ນີ້ເພິ່ນກໍຈະໄປໝູນໃຊ້ໃນການພັດທະນາປະເທດຂອງເຮົານັ້ນເອງ. ສະນັ້ນ ຢາກໃຫ້ທຸກຄົນມີສ່ວນຮ່ວມໃນການໄປຊື້ພັນທະບັດຂອງລັດຖະບານເນາະ. ອັນນີ້ກໍຄືສິ່ງທີ່ດີໆທີ່ວ່າເຮົາເກັບມາຝາກສຳລັບທ່ານທີ່ວ່າເບິ່ງລາຍການເຮົາມາຢູ່. ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງເນາະ ກຸ້ງເຕັ້ນ ປາເຕັ້ນແບບນີ້ເນາະ, ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບ ແລະກະພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳເນາະ. ສຳລັບທ່ານທີ່ວ່າດື່ມຕໍ່ເນື່ອງ ສົ່ງຜົນໃຫ້ເປັນພະຍາດຕັບແຂງໄດ້ງ່າຍ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກະຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.